ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະເຂົ້າຫ້ວຍ ຍ່າງໄປນຳກັນກັບບ່າວເປືອກນີ້ແຫຼະ ອອກມາເບິ່ງບັນຍາກາດໃນຫ້ວຍບ້ານເຮົາ ຫ້ວຍລະແງ ຫຼືວ່າຊິອອກໄປຫາກິນ ແຕ່ວ່າບໍ່ຮູ້ວ່າເຮົາຊິໄດ້ອີ່ຫຍັງມາກິນ ເພາະວ່ານ້ຳນີ້ຂຸ່ນຕະຫຼອດ ບໍ່ມີວັນໃສ. ແຕ່ຈັ່ງໃດກໍແລ້ວແຕ່ ແມ່ນແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ເຮົາຍ່າງມາຈາກບ້ານນີ້ ເຮົານັ່ງພັກຜ່ອນຢູ່ນີ້ກັບບ່າວເປືອກເນາະ. ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດບ່າວເປືອກ ຄິດວ່າຊິໄດ້ຢູ່ບໍ່ ຫາກິນວັນນີ້? ບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງເອີຍ ອາດຈະຊິບໍ່ໄດ້ປາ ຄືຕາມຕິດຕາມເບິ່ງອັນນີ້ກະນ້ຳມັນຂຸ່ນ. ອໍ ສ່ອງມາຫັ້ນ ປາຢູ່ຫ້ວຍບ້ານເຮົາກະໃກ້ຈະເບິດແລ້ວ ເພາະວ່າຄົນມັນຫຼາຍແດ່. ແມ່ນ ອີກຢ່າງກະປາບາງໂຕມັນຕາຍຍ້ອນນ້ຳຂຸ່ນຕະຫຼອດເດ້. ໂດຍ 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 ໂດຍ. ຈຳພວກປາຄີງ ປາແກ້ມແດງນີ້ມີໂອກາດຕາຍ ຕາຍແນ່ນອນ ເພາະວ່ານ້ຳຂຸ່ນຕະຫຼອດ. ແມ່ນ 3-4 ເດືອນນີ້ກະຂຸ່ນຕະຫຼອດເລີຍ ເພາະວ່າ 3-4 ເດືອນຕັ້ງແຕ່ປີກາຍປີຊືນ ແມ່ນໆ ເຂົາເຮັດເຂື່ອນກາຍບ້ານເຮົາ. ແມ່ນ ຂຸ່ນຕະຫຼອດ ຈະແມ່ນເຂື່ອນໄຟຟ້ານີ້ແຫຼະ. ແມ່ນໆ ອັນນີ້ແຫຼະອຸປະກອນການຫາກິນ ກະຄືມອງນ້ອຍມອງສັ້ນເນາະ ເປັນມອງທີ່ເຮົາໃຊ້ດາມແບບນີ້ເນາະ. ສະໄໝລຸ້ນພໍ່ອອກຫາກິນເຄີຍໃຊ້ແບບນີ້ ແຕ່ວ່າສະໄໝຂ້ອຍນີ້ຂ້ອຍບໍ່ເຄີຍໃຊ້ເດ້ແບບນີ້. ລຸ້ນພໍ່ນີ້ເຄີຍໃຊ້ ແຕ່ວ່າກະໄດ້ຜົນ ໄດ້ປາຫຼາຍ. ແຕ່ວ່າມື້ນີ້ເຮົາມາລຸ້ນນຳກັນເນາະ ບ່າວເປືອກຊິຫາໄດ້ຫຼືບໍ່ເນາະ. ມັນມີປາ ແມ່ນ ສະໄໝກ່ອນເຂົາກະ ພໍ່ບ່າວຫຍັບລາວເຄີຍໃຊ້ໂຕນີ້. ແມ່ນ ແຕ່ວ່າສະໄໝກ່ອນນີ້ນ້ຳມັນບໍ່ຄ່ອຍຂຸ່ນແບບນີ້ ນ້ຳໃສຕະຫຼອດ. ແມ່ນ ແລ້ວກະເຖິງວ່ານ້ຳໃສ ແລ້ວກະຄ່ອນຂ້າງປາກະຫຼາຍແດ່. ແມ່ນ ແຕ່ສະໄໝເຮົານີ້ ຄັນວ່າໄດ້ໂຕໜຶ່ງສອງໂຕແລ້ວມີແຮງແລ້ວ ດີທີ່ສຸດແລ້ວ. ແມ່ນ ກຽມມັດແລ້ວ. ສ່ວນແຮ່ເຮົາບໍ່ໄດ້ເອົາມາ ບໍ່ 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 ມັນໜັກຫຼາຍ. ແມ່ນ ເພາະວ່າມັນໄກ ໄກສຸດເລີຍ ອັນນີ້ກະໝົດເຫື່ອໝົດແຮງ. ສະໄໝລຸ້ນພໍ່ນີ້ເຂົາໃຊ້ມອງແບບນີ້ນີ້ ເຂົາໄດ້ເຕັມກະເຈາະໂລດແຫຼະ ເຕັມກະທົງ ເຕັມຖົງນັ້ນແຫຼະ ສ່ຳຊິກິນປາ ມື້ໜຶ່ງ 2-3 ໂລ. ຕອນເຮົາຍັງນ້ອຍໆນະ ໄປກັບພໍ່ຄືກັນ ມື້ໜຶ່ງເຮົາໄປນີ້ ຈົນເຮົາເຈຍບໍ່ຢາກລອດ. ແມ່ນ ເພາະວ່າເຮົາຍັງນ້ອຍ ອາຍຸ 4-5 ປີ ຫຼືວ່າ 10 ປາຍປີ. ອັນຖົງສ່ຳນີ້ໃຫຍ່ ແລ້ວກະຍາວສ່ຳນີ້ ເຕັມເລີຍ ເຕັມກຶກເລີຍ. ແມ່ນ ແຕ່ກ່ອນມັນຍັງຫຼາຍ ປາຫຼາຍອີ່ຫຼີ ປະເພດປາຄີງ ປາແກ້ມແດງນີ້ແຫຼະ ມີແຕ່ປາແຊບໆ. ແມ່ນໆໆໆ ຊ່ວງນີ້ຄັນວ່າໃຫ້ພໍ່ລົງຫ້ວຍບໍ່ໄດ້ພໍໂຕ. ແມ່ນ ຄັນພໍ່ລົງນີ້ບໍ່ໄດ້ແນ່ນອນ. ແມ່ນ ຄົນສະໄໝກ່ອນບໍ່ແມ່ນຢາກເວົ້າປຽບດອກ ເຂົາຫາກິນບໍ່ຄ່ອຍເກັ່ງປານໃດ. ແມ່ນ ແຕ່ວ່າສັດຫຼາຍ ສັດມັນຫຼາຍ ເຂົາເຈົ້າກໍເລີຍໄດ້. ເພາະວ່າຈະເປັນນ້ຳນີ້ຍັງອຸດົມສົມບູນ ປະເພດຕົວນີ້ເທິງໆນີ້ ນ້ຳປະເພດຢູ່ແຄມນ້ຳ ຫຼືວ່າລິມນ້ຳນີ້ ຕົ້ນໄມ້ຍັງຕົ້ນໄມ້ໃຫຍ່. ແມ່ນ ແບບຮົ່ມໆນະ. ແມ່ນໆ ຄືຊ່ວງນີ້ນີ້ບໍ່ເປັນຕາເບິ່ງເລີຍ ມັນກ້ຽງດີເລີຍ ກ້ຽງດີ ບໍ່ຄ່ອຍຮົ່ມ. ໂອ້ ແຕ່ກ່ອນນີ້ສະດວກເຂົ້າໄປ ແບບຈະເປັນທຳມະຊາດ. ແມ່ນ ມັນຮົ່ມ ມັນຮົ່ມ ບ່ອນຫ້ວຍ. ດຽວນີ້ນີ້ ໂອ້ຍ ແລ້ວວ່າ ຕາຢູ່ນີ້ແຫຼະ ແຕ່ວ່າກາງຄືນນີ້ເຮົາຢ້ານໜ້ອຍໜຶ່ງໄດ໋ ສະໄໝກ່ອນຫັ້ນ. ແມ່ນໆ ອາດຈະຊິມີໂຕນີ້. ແມ່ນ ມີແນ່ນອນໄດ໋ ຄັນເວລາເຮົາໄປນອນປ່າດົງໆນີ້ ບໍ່ກ້າເວົ້າເດ້. ສະໄໝກ່ອນເຂົາເຄີຍພົບເຄີຍເຈີນະ. ແມ່ນ ແບບຫຍາບຄາຍແນວນີ້ບໍ່ກ້າເດ້ ເຮັດແນວນີ້ກໍບໍ່ກ້າເດ້. ມັນ ຄັນເວລາລົງນອນປ່ານອນຫ້ວຍນີ້ ບໍ່ຄວນເວົ້າສິ່ງທີ່ບໍ່ດີ. ແມ່ນ ເຮົາຕ້ອງຂອບເຈົ້າປ່າເຈົ້າເຂົາ ຫຼືວ່າຕຸປູ່ຍ່າຕາຍາຍທີ່ເບິ່ງເຮົານີ້ແຫຼະ. ແມ່ນໆ ເວລາເຮົາໄປ ອັນຕະລາຍ ແຕ່ວ່າປັດຈຸບັນນີ້ນີ້ບໍ່ຮູ້ວ່າມັນຫາຍໄປໃສເນາະ ມັນເບິດ. ຂະໜາດວ່າຄົນໃນບ້ານເຮົາ ເຮົາບໍ່ເຄີຍເຫັນເດ້ ເຂົາເຈົ້າໄດ້ ເຂົາເຈົ້າລ່າ. ບໍ່ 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 ແຕ່ວ່າມັນກະຫາຍໄປ ມັນສາບສູນ ແລ້ວ ດຽວນີ້ມັນເບິດ. ແມ່ນ ຕໍ່ມາມັນກະຫາຍໄປຢູ່ພູຢູ່ດົງລຶກ. ແມ່ນ ໄປ ມີແຕ່ເຮົາໄປຕິດຕາມຊົມນຳກັນ. ໄປ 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 ພີ່ນ້ອງເອີຍ. ບ່າວເປືອກໃສ່ມອງນ້ອຍ ນ້ຳຂຸ່ນແຮງ ຢ້ານວ່າເຮົາບໍ່ໄດ້ປາທຸກຄົນເອີຍ. ໂອ້ ຄາທຸກຄົນເອີຍ ມອງຄາ ຄັນມັນຄາແບບນີ້ ບ່ອນນ້ຳໄຫຼແຮງນີ້ກະມີໂອກາດເຮົາຖິ້ມເລີຍເດ້ມອງ ຖ້າວ່າມອງຈີກ. ຊ່ວງເຮົາໄປນຳພໍ່ ຊ່ວງຂ້ອຍຍັງນ້ອຍນີ້ ເຮົາຫາບໍ່ໄກນະ ເຮົາຫາປະມານແຕ່ 7 ໂມງຫາ 8 9 ໂມງນີ້ ເຮົາໄດ້ຫຼາຍແລ້ວ ແຕ່ກ່ອນປາຍັງຫຼາຍ. ໄກເຕີບແລ້ວເດ້ ບ່ອນທີ່ບ່າວເປືອກໃສ່ມອງນ້ອຍ ແຕ່ວ່າຍັງບໍ່ທັນໄດ້ພໍໂຕ. ຫ້ວຍນ້ອຍນ້ຳໃສ ສ່ວນຫຼາຍຄົນເຂົາພັກ ເວລາເຂົາອອກຫາກິນນີ້ ໃກ້ຫ້ວຍນ້ອຍແບບນີ້ແຫຼະ ເຂົາພັກທ່ຽງສະບາຍ ເຂົາເຮັດອາຫານການກິນ ບ່ອນນ້ຳໃສແບບນີ້. ຜັກກູດມີແຕ່ໃບໂຕຂີ້ລ້າຍ ຈັກເປັນຫຍັງ ລັກສະນະມັນເປັນເພຍເນາະ ໃບຜັກກູດ ຂະໜາດໃບອ່ອນໆ ເຫຼືອງແຮງທຸກຄົນເອີຍ. ເຮົາລຸ້ນຕະຫຼອດ ລຸ້ນຕະຫຼອດ ແຕ່ວ່າບໍ່ຖືກ. ແນວນີ້ນີ້ຊິໄດ້ຈ້ຳແຈ່ວເກືອແປ້ງນົວນີ້ແຫຼະ. ຫາໝາກເປ້ ຫາໝາກເປ້ແລ້ວ. ເຮົາລ້າງກະບັງເກົ່າ ກະບັງເກົ່າທີ່ເຂົາເຈົ້າໃຊ້ແລ້ວ ເພາະວ່າເຮົາຊິຕັກນ້ຳເອົາເມືອບ່ອນທີ່ເຮົາພັກເນາະ ບ່ອນເຮົາໄວ້ເຄື່ອງຂອງ. ເປັນກະບັງທີ່ເຂົາເຈົ້າລ່າມຂອງກິນນີ້ແຫຼະ ແຕ່ວ່າເຮົາກະລ້າງຂ້າງໃນສະອາດແລ້ວ ຕັກເອົານ້ຳ ນ້ຳທີ່ເຮົາໃຊ້. ໂອ້ ຍອດຜັກອັນນີ້ນີ້ງາມເນາະ. ແຕ່ກ່ອນຂ້ອຍກະເກັບ ແລ້ວກະຖ່າຍໄປໃນຄລິບຄືກັນ ແຕ່ພາສາລາວນີ້ຂ້ອຍລືມແຫຼະ. ພີ່ໆ FC ກະແນະນຳບອກແລ້ວ ແຕ່ວ່າລືມແຫຼະ ບໍ່ຈື່ຊື່ ຈັກເຂົາເອີ້ນວ່າຍອດອີ່ຫຍັງ. ເພາະວ່າມັນເປັນຍອດຜັກທີ່ເຮົາບໍ່ຄ່ອຍໄດ້ເກັບໄດ້ກິນປານໃດ ເຮົາກໍເລີຍລືມ. ບ່າວເປືອກນີ້ຍັງບໍ່ທັນມາ ແຕ່ວ່າຕາມເຮົາເບິ່ງນີ້ຄືຊິບໍ່ໄດ້ຫຍັງດອກ ເພິ່ນຂ້າມໄປຝັ່ງເບື້ອງນັ້ນ. ໂອ້ຍ ບ່າວເປືອກມາແລ້ວ ບໍ່ຮູ້ວ່າເພິ່ນຊິໄດ້ປາຫຼືບໍ່. ຕາມເຮົາເບິ່ງນີ້ຄືບໍ່ເຫັນມີຫຍັງ. ໂອ້ຍ ຈັ່ງໃດ? ໂອ້ຍ ຍອມ ຍອມ ພໍ່ແມ່ເອີຍ ບໍ່ໄດ້ພໍໂຕເລີຍເນາະ ບໍ່ໄດ້ພໍໂຕເລີຍ. ໂອ້ 2-3 ຊົ່ວໂມງແລ້ວໃດ໋. ແມ່ນ ເກືອບ ແຮ່ນີ້ກໍເກືອບກະຖິ້ມເລີຍ. ໂອ້ ເພາະວ່າເຂົາໃສ່ບ່ອນຕາດແຮງ. ໂອ້ ເກືອບຖິ້ມຫັ້ນ ຢູ່ຫັ້ນສະໝຸດເກືອບບໍ່ລອດຊ້ຳ. ໂອ້ ຈະໄດ້ກໍມີແຕ່ຈ້ຳແຈ່ວນີ້ແຫຼະ ເອົາມາຈາກບ້ານ. ບ່າວຫຍັບໄດ້ຫຍັງກິນ? ໂອ້ຍ ກະຈ້ຳແຈ່ວເກັບຜັກນີ້ແຫຼະ. ໂອເຄ ໂອເຄ ພໍໄດ້ເອົາຕົວລອດພໍແລ້ວ. ແມ່ນ ບໍ່ໄດ້ຂອງກິນພໍ່ແມ່ເອີຍ. ເກືອບໂຕນີ້ກໍເກືອບຂາດເບິດເລີຍ ຂ້ອຍດຶງ ຂ້ອຍມຸດບໍ່ໄດ້. ຊ່ວງນ້ຳຂຸ່ນນີ້ຫາປາຍາກນະທຸກຄົນນະ. ແມ່ນ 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 ແມ່ນ. ນ້ຳເລີ່ມຟົດ ເຮົາໃສ່ຜັກອັນນີ້ລົງກ່ອນ. ຜັກອັນນີ້ນີ້ເຮົາຕ້ອງຕົ້ມສອງເທື່ອ. ຕົ້ມຄັ້ງທີໜຶ່ງນີ້ເຮົາລ້າງນ້ຳມັນອອກເນາະ, ຄັ້ງທີສອງຈຶ່ງສາມາດກິນໄດ້. ເອົາປາແຫ້ງທີ່ເອົາມາຈາກບ້ານເນາະ ມາຕົ້ມປົນກັບຍອດຜັກຄຸມ ເພາະວ່າເຮົາຮູ້ແຫຼະ ເຮົາຫາປາຢູ່ນີ້ນີ້ບໍ່ຄ່ອຍໄດ້ ຂະໜາດຄົນເກັ່ງຫາຍັງບໍ່ໄດ້. ເຜັດນີ້ເຮົາໃສ່ໜ້ອຍໜຶ່ງ ຢ້ານບ່າວເປືອກກິນບໍ່ໄດ້. ຖືວ່າສຸກລຽບຮ້ອຍສຳລັບອາຫານທ່ຽງຂອງພວກເຮົາ. ແບ່ງໃຫ້ເຈົ້າທີ່ເຈົ້າທາງກ່ອນ. ແມ່ນໆ. ເຖິງວ່າບໍ່ໄດ້ສັດປ່າກໍຕາມ ເຮົາຕ້ອງລ້ຽງຫັ້ນແຫຼະ. ເຈົ້າທີ່ເຈົ້າທາງບໍ່ອີ່ຕົນເຮົາ ແຕ່ວ່າເຮົາຍັງອີ່ຕົນເພິ່ນ. ເອົາ ເຈົ້າທີ່ເຈົ້າທາງ ເຈົ້າປ່າເຈົ້າເຂົາ ເບິ່ງແຍງລູກເຕົ້າເດີ ໄປທຳມາຫາກິນ ຊຸດນີ້ບໍ່ໄດ້ ຂໍໃຫ້ມັນໝານຊຸດໜ້າເດີ ຂໍໃຫ້ລ່ຳໆລວຍໆເດີ ໃຫ້ຢູ່ດີມີແຮງ. ເອົາ ມາ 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 ຊິ ທຸກຄົນ ມາ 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 ກິນເຂົ້າກັນ ພໍ່ແມ່ພີ່ນ້ອງກິນເຂົ້ານຳກັນ. ເຮົາເອີ້ນຜັກອະໂຣຍ. ລົດຊາດຂົມໜ້ອຍໜຶ່ງ ຂະໜາດວ່າເຮົາຕົ້ມຄັ້ງທີໜຶ່ງ ແລ້ວກະລ້າງອອກ. ແມ່ນ. ຄືຍອດມັນຄືກັນເດ້ ຂົມເລີຍ. ຂົມແບບນີ້ນີ້ກິນຫຼາຍບໍ່ດີເດ້ທຸກຄົນ. ກິນຫຼາຍກໍເມົາເລີຍ ກິນສ່ຳພໍດີເອົາ. ແດດຄ່ອນຂ້າງແຮງທຸກຄົນເອີຍ. ຕອນນີ້ກໍເວລາ 2 ໂມງ 2 ໂມງແລງ. ບາງທີນີ້ພວກເຮົາຊິອອກຫາກິນຕອນແລງນີ້ແຫຼະ ຄັນວ່າຊິໄດ້. ຕອນທ່ຽງນີ້ບໍ່ໄດ້ຫຍັງເນາະ. ແຕ່ວ່າສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ທຸກໆຄົນທີ່ສະຫຼະເວລາເຂົ້າມາເບິ່ງມາຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍ, ພໍ້ກັນຄລິບຕໍ່ໄປ.